ໃນວັນທີ 16 ກັນຍາ 2024, ທ່ານ ພູວົງ ພະມິສິດ ປະທານສວນພຶກສາ ໄດ້ຂຶ້ນຮັບໃບອະນຸຍາດນຳໃຊ້ກາໝາຍໜຶ່ງເມືອງໜຶ່ງຜະລິດຕະພັນແຫ່ງຊາດ ປະເພດຜະລິດຕະພັນຮູບແບບການບໍລິການ ໂດຍການມອບຂອງທ່ານ ວິທູນ ສິດທິມໍລະດາ ຫົວໜ້າກົມສົ່ງເສີມການຄ້າ ແລະ ຫັດຖະກຳ ກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງພິທີໄດ້ຈັດຂຶ້ນໃນງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນຄັ້ງທີ 10 ປະຈຳປີ 2024 ທີ່ສູນການຄ້າລາວໄອເຕັກຕຶກເກົ່າ ໃນລະຫວ່າງວັນທີ 14 ຫາ 22 ກັນຍາ 2024. ສວນພຶກສາເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ, ເປີດໃຫ້ບໍລິການຫຼາກຫຼາຍກິດຈະກຳການທ່ອງທ່ຽວ, ບໍ່ວ່າຈະເປັນທ່ຽວຊົມຫ້ອງວາງສະແດງບັນດາເຜົ່າ, ທ່ຽວຊົມເຮືອນຊົນເຜົ່າ, ທ່ຽວຊົມວັງພະຍານາກ ພ້ອມກາບໄຫວ້ອົງປູ່ສີສຸດໂທ ແລະ ອົງປູ່ສີສັດຕະນາກ, ທ່ຽວຊົມສວນສັດນ້ອຍ ແລະ ສວນນ້ຳຕົກ, ທ່ຽວຊົມສວນແບ້ຄຳນຳໂຊກ, ມ່ວນຊື່ນກັບສະໄລເດີນ້ຳ. ພ້ອມນັ້ນ, ພວກເຮົາຍັງມີຮ້ານອາຫານພ້ອມອາຫານແຊບ ແລະ ຣີສອດໄວ້ໃຫ້ນັກທ່ອງທ່ຽວໄດ້ພັກແຮມແບບລາຍວັນຕື່ມອີກ. ປັດຈຸບັນ, ສວນພຶກສາໂດຍເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງວັດທະນະທຳຮີດຄອງປະເພນີອັນດີງາມຂອງຊາດ, ທັງເປັນການອະນຸລັກຮັກສາບໍ່ໃຫ້ຫຼົງລືມໄປຕາມການເວລາ. ດັ່ງນັ້ນ, ສວນພຶກສາ ໂດຍປະທານ ພູວົງ ພະມິສິດ ຈຶ່ງໄດ້ສ້າງສວນພຶກສາສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ, ໂດຍສະເພາະທາງດ້ານວັດທະນະທຳ, ເຊິ່ງມີເອກະລັກພິເສດ ແລະ ແຕກຕ່າງຈາກສະຖານທີ່ທ່ອງທ່ຽວອື່ນໆ. ໃນນັ້ນຈະມີຫ້ອງວາງສະແດງບັນດາເຜົ່າ ແລະ ໝູ່ບ້ານຊົນເຜົ່າ, ອັນເປັນແຫຼ່ງຮວບຮວມປະຫວັດຄວາມເປັນມາ, ກໍຄືວິຖີຊີວິດ, ຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງ 50 ຊົນເຜົ່າໃນລາວ ມາໄວ້ໃນສະຖານທີ່ແຫ່ງນີ້ ເພື່ອເປີດໂອກາດໃຫ້ບັນດານັກຄົ້ນຄວ້າທັງພາຍໃນ ແລະ ຕ່າງປະເທດ, ນັກຮຽນ, ນັກສຶກສາ ທີ່ມີຄວາມສົນໃຈມາທັດສະນະສຶກສາ, ມາຮຽນຮູ້ຄວາມເປັນມາບັນດາເຜົ່າຕ່າງໆ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ.